ສຸຂີສະບາຍດີ ຈະເລີນພອນ ບັນດາອອກຕົນຍາດໂຍມ ແລະກະ FC ທາງເຟສບຸກທຸກໆທ່ານເນາະ. ໃນຕອນນີ້ພະອາຈານມາຢູ່ທີ່ວັດລາວ ເມືອງວິຈິຕາ ວັດລາວພຸດທະລັດຕະນະຣາມ ເມືອງວິຈິຕາ ລັດແຄນຊັສ ປະເທດສະຫະລັດອາເມລິການະ. ຢູ່ຕາມນີ້ ວັດລາວພຸດທະລັດຕະນະຣາມ. ມື້ນີ້ຊິພາບັນດາ FC ສັດທາຍາດໂຍມທຸກທ່ານມາເບິ່ງບັນຍາກາດຢູ່ທີ່ວັດລາວ ທີ່ຢູ່ຕ່າງປະເທດເນາະ ມັນຊິຄືບ້ານເຮົາຢູ່ບໍ່ເນາະ. ມາຮອດມື້ຄືນນີ້ ປະມານ 10 ໂມງກາງຄືນ ເຮົາຂີ່ຍົນຈາກລັດອາລາບາມາ ແລ້ວກໍມາຕໍ່ໃສ່ຮິວສຕັນ ລັດເທັກຊັສ ຫຼັງຈາກນັ້ນກໍມາຕໍ່ຍົນ ປະມານ 8 ໂມງ ອອກຈາກເທັກຊັສ ມາມຸ່ງໜ້າເຂົ້າສູ່ວັດລາວພຸດທະລັດຕະນະຣາມ ເມືອງວິຈິຕາ ລັດແຄນຊັສ ປະເທດສະຫະລັດອາເມລິກາ. ເວລາຕອນນີ້ເຮົາມາເປັນ ເອີ້ນວ່ານອນໄດ້ຄ່ຳຄືນໜຶ່ງລະເນາະ. ເຂົ້າມາຕອນເຊົ້າພໍດີ 10 ກວ່າ 10 ໂມງປາຍຕອນນີ້ເນາະ ອາກາດກໍຮ້ອນໆແດ່ໜ້ອຍໜຶ່ງເນາະ. ເຊິ່ງຢູ່ວັດນີ້ແມ່ນກຳລັງກະກຽມງານບຸນ ງານບຸນປີໃໝ່ລາວ ເພິ່ນຈະຈັດຊ້າກວ່າບ້ານເຮົາເນາະ. ຕອນນີ້ມັນເປັນເດືອນ 6 ແລ້ວເນາະ ແຕ່ວ່າເພິ່ນກະກຳລັງກະກຽມ ມື້ວັນທີ 23 24 25 ສາມມື້ເນາະ ແມ່ນມື້ບຸນປີໃໝ່ລາວເດີ ສັດທາຍາດໂຍມເຮົາ. ແລ້ວກະບຸນອັນນີ້ເພິ່ນກະກະກຽມໄວ້ແລ້ວເນາະ ບຸນສາມບຸນສາມວັນສາມມື້ນະ ເພິ່ນຈະຈັດງານໃຫຍ່ຕະຫຼອດ. ວັດພະອາຈານໃຫຍ່ຄຳພູ ເພິ່ນຈະສ້າງພະພຸດທະຮູບເນາະ ແລ້ວກະມີ Buddhist Temple ໃຫ້ຍາດໂຍມມາບູຊາເອົາເນາະ ເພາະວ່າເພິ່ນຈະກຽມມີງານບຸນພະເວດພ້ອມ ວັນທີ 29 30 31 ເນາະ ເດືອນອອກັສພຸ້ນ ເດືອນ 8 ພຸ້ນເນາະ. ອັນນີ້ແມ່ນພັດທະສີມາຊິມເພິ່ນ ຊິພາເບິ່ງລອບໆເນາະ ສະຖານທີ່ແຕ່ລະຢ່າງແຕ່ລະບ່ອນ ພະຍານາກຢູ່ຕໍ່ໜ້າຊິມ ງາມຢູ່ເນາະ. ເພິ່ນເຮັດພະຍານາກນີ້ສີ່ມຸມເລີຍເນາະ ສີ່ມຸມ ແລ້ວກະມີຢູ່ແປດໂຕເນາະ ແລ້ວກະບວກໃສ່ຢູ່ໜ້າຊິມນີ້ກະເປັນ 10 ຊິມເພິ່ນງາມເນາະ ຊິມເພິ່ນງາມຫຼາຍ. ກະຊິປະມານນີ້ເນາະ ໝົດຫຼາຍແສນໂດລາ ເກືອບເປັນລ້ານເນາະ ເພິ່ນສ້າງ. ກຸຕິຫຼັງນັ້ນກະໝົດເກືອບ 2 ລ້ານໂດລາເນາະ. ຢູ່ທາງໃນນີ້ສ່ວນຫຼາຍກະເປັນໄມ້ເພິ່ນປະດັບ ພະອາຈານກະໄປນອນຢູ່ຫັ້ນມື້ຄືນນີ້ເນາະ ເປັນບ່ອນກຸຕິຮັບແຂກ ມີຊັ້ນໃຕ້ດິນພ້ອມ ມີຢູ່ສາມຊັ້ນເນາະ ເພິ່ນເຮັດກຸຕິຊັ້ນໃຕ້ດິນ ເພາະວ່າເພິ່ນບໍ່ໃຫ້ເຮັດສູງເນາະ ກົດໝາຍອາເມລິກາຢູ່ນີ້. ຢູ່ຫັ້ນກະເປັນສາລາເນາະ ເປັນບ່ອນທຳບຸນ ຢູ່ທາງໃນກະຫຼູຫຼາ ເພິ່ນເຮັດຄັກ ແຕ່ວ່າທາງນອກກະຄືວ່າທຳມະດາ ທຳມະດາເນາະ ແຕ່ວ່າປະດັບທາງໃນນີ້ງາມ. ນີ້ກະຄ້າຍໆກັບລັກສະນະຄ້າຍຫໍກອງເນາະ ແຕ່ວ່າມັນເປັນຫໍພະ ຫໍພະປະຈຳວັນເກີດເນາະ. ກະຊິປະມານນີ້ເນາະ ລອບໆ ກຳລັງກະກຽມງານບຸນປີໃໝ່ລາວເນາະ ພຸ້ນ ແຫ່ນາງສັງຂານເນາະ. ປີນີ້ມາເບິ່ງນຳກັນ ຄົນກະຊິຫຼາຍເນາະ ເພິ່ນມາກາງເຕັນ ຮ້ານບຸນປີໃໝ່ວ່າຊັ້ນຊະ ເພິ່ນມາຂາຍເຄື່ອງ ມາຂາຍເຄື່ອງບຸນປີໃໝ່ນີ້ກໍຫຼາຍເຕີບເດ້ ຫຼາຍເດ້ ປະມານ 50 ປາຍກວ່າຮ້ານເນາະ. ເພິ່ນກຽມໄວ້ແລ້ວເນາະ ຄົນຄືຊິຫຼາຍເນາະ ເພິ່ນເຮັດແຕ່ລະປີໄດ້ເປັນແສນກວ່າໂດລາ 200,000 ພຸ້ນໃດເນາະ. ເພິ່ນຈະມີເງິນສ້າງສາວັດວາອາຮາມງາມຈັ່ງຊີ້ເນາະ. ໃຫ້ທ່ານຜູ້ຊົມໄດ້ຮັບຊົມຮັບເບິ່ງນຳກັນເນາະ ວ່າວັດລາວຢູ່ຕ່າງປະເທດເປັນຄືແນວໃດເນາະ. ອ້າວ ຂອບອົກຂອບໃຈຜູ້ຕິດຕາມ ແລ້ວກະກົດໄລກົດແຊ ແລ້ວກະມາເບິ່ງຄລິບເນາະ. ຮອດບຸນປີໃໝ່ກະຊິຣີວິວໃຫ້ເບິ່ງອີກເທື່ອໜຶ່ງເນາະ. ຂອບໃຈທຸກທ່ານເນາະ.